ວິລິດເທສໂນນີ້. ໂພດ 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 ພຸ້ນນະ ຕົ້ນໄມ້ຕົ້ນຕອກຈົນລົ້ມສະລົ້ມໄຊ ໂພດແລ້ວ. ໂອ້ຍ ຖ້ວມບ້ານຖ້ວມເມືອງແລ້ວເດ້ພີ່ນ້ອງ. ກະຕົກ ກະຕົກພິລຶກພິໂລນີ້ເນາະ. ຂາວໄປໝົດເລີຍ ອາລາສການີ້ນະ ທຸກໆປີຕ້ອງມາເຫັນສະໂນແບບນີ້ແຫຼະ. ຂາວໝົດແລ້ວ ຕົ້ນໝາກຕົ້ນໄມ້ຕົ້ນຕອກຕົ້ນຫຍັງ. ຢາກເຫັນສະໂນ ສະໂນລະມາໂລດ ອາລາສກາ. ຂີ້ຄ້ານປັດແລ້ວເດ້ນີ້. ເອົາ ເອົາ ໄລ່ລົງຄລິບເຮົາແທ້. ໂອ້ ມາແຕ່ໃສບັດນີ້ ຫຼາຍຄືແທ້ສະໂນ. ໂອ້ ລຳບາກເນາະ. ບັງຢູ່ທາງໜ້າຄັກແທ້ບັດນີ້. ເອີຍ ເຫັນອາລາສກາແລ້ວມາເດີນີ້ ລົງສະໜອກສະໂນນີ້ ມັນໜັກໜ່ວງແທ້. ໜັກໜ່ວງແທ້. ມາແຕ່ໃສກາງເກງເດີ ຖອດໂຮມໄວ້ ມັນຕົກບາດດຽວ. ເຊີນເດີ ເຊີນເດີ ພີ່ນ້ອງເອີຍ ຕ່າງລັດຕ່າງເມືອງຫັ້ນນະ ເອົາສະໂນໄປຊ່ວຍກັນແດ່. ໜັກໂພດເລີຍ. ໄປວຽກໄປງານກໍລຳບາກໄດ໋ແບບນີ້ນະ. ຕົກບໍ່ເຊົາ ສາມມື້ຊ້ອນແລ້ວເດ້ນີ້ ຕົກແບບນີ້. ມັນຕົກມາຊີ້ມັນກໍບໍ່ໜາວ ມັນຕົກຊີ້ບໍ່ໜາວດອກ ອຸ່ນ. ທີ່ວ່າມັນບໍ່ທັນຕົກ ແຕ່ມັນເຢັນ ອາກາດ. ອັນນີ້ກໍ 33 ອົງສາ. ຍາມຮ້ອນກໍພຸ້ນ 1 ໂມງ 2 ໂມງມັນຈັ່ງຄ່ຳ. ຍາມນີ້ກໍສະໂນລົງມາ. ເອົາ ສ່ຳນີ້ກ່ອນເດີພີ່ນ້ອງເດີ. ມັນໜັກແທ້ພີ່ນ້ອງເອີຍ ພຸ້ນນະ ຖ້ວມເບິດລົດຢູ່ໃນນີ້ນະ ພຸ້ນນະ ພຸ້ນນະ ບໍ່ເຫັນລົດເຫັນລາງລະເດ້ນີ້ນະ. ໂທ້ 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 ມັນຊິໄປຈັ່ງໃດມາຈັ່ງໃດນີ້ ໂອ້ຍ ເປັນອັນນີ້ ຄືວ່າເປັນຈັ່ງຊີ້ ພຸ້ນນະ ພຸ້ນນະ ມັນໜັກແທ້ເດ້ນີ້ ເປັນອັນນີ້ ເບິ່ງດູ ຄວາມໜາຂອງມັນ ມັນຕົກມາຖ້ວມລົດ ເລິກກິໂລຂະໜາດເລີຍ ຂາວໄປເບິດເລີຍ. ຕາຍ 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 ຫົນທາງມັນຊິໄປໄດ້ບໍ່ໃນແບບນີ້ ເບິ່ງຕິລະ ພຸ້ນນະ ຖ້ວມເບິດເລີຍ. ມັນບໍ່ແມ່ນວ່ານ້ອຍໆເດ້ນີ້ນະ ຕາຍ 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 ຂາວເບິດເລີຍ. ເບິ່ງຕິລະ ເບິ່ງຕົ້ນໄມ້ຕົ້ນຕອກທີ່ມັນຂາວເບິດເລີຍ. ຫົນທາງກໍຈົນເປັນອັນນີ້ລະເດ້ນີ້. ຂາວເບິດ ໄປແນວໃດແນວນີ້ນະ ຖ້ວມລົດເດ້ນີ້ ຄວາມໜາຂອງມັນ ບໍ່ແມ່ນນ້ອຍໆ ຖ້ວມເບິດລົດນີ້. ໂອ້ໂທ້ ໜັກໜ່ວງ. ມື້ນີ້ແທ້ໆ ລະນີ້ນະ ໃໝ່ໆ ສົດໆ ຮ້ອນໆ ລະນີ້ນະ ບໍ່ແມ່ນຂອງປີກາຍເດ້ ຂອງປີນີ້ເດ້ນີ້ ເດືອນ 11 ນີ້ເດ້ນີ້ນະ ທີ 8 ທີ 9 ນີ້ນີ້ ໜັກ. ມາເອົາໄປຊ່ວຍແດ່ເດີພີ່ນ້ອງ ຕ່າງລັດຕ່າງເມືອງນະ ປະຊາຊົນລາວມາເອົາໄປຊ່ວຍແດ່ ມາຕ່າງເອົາໄປຊ່ວຍແດ່. ບໍ່ໄຫວແລ້ວ ບໍ່ໄຫວແລ້ວ ເປັນອັນນີ້ ເຮັດຈັ່ງໃດນີ້ ເປັນອັນນີ້ ຍັງຕົກມາຢູ່ເດ້ນີ້ນະ. ອໍ.